ຜົມຂອບຄຸນສະໂມສອນບີຈີປະທຸມຢູໄນເຕັດ ແລະ ຂອບຄຸນແຟນວານບີຈີປະທຸມທຸກຄົນດ້ວຍນະຄັບ ທີ່ໃຫ້ໂອກາດຜົມ. ຂອບຄຸນທີ່ດູແລຜົມຢ່າງດີຕະຫຼອດມາ. ຂອບໃຈຫຼາຍໆເດີ້. ນັ້ນກໍເປັນຄຳຈາກລາຂອງທາງດ້ານພຸດທະວົງ ສັງວິໄລນະ ນັກເຕະທີມຊາດລາວທີ່ວ່າໄປຫຼິ້ນໃຫ້ກັບສະໂມສອນຍັກໃຫຍ່ ກໍຄືສະໂມສອນບີຈີປະທຸມຢູໄນເຕັດ ທີມຈາກໄທລີກ 1 ນະ ໃນລະດູການທີ່ຜ່ານມາ ກໍຜ່ານໄປ 1 ປີ. ລ່າສຸດທາງດ້ານເຈົ້າຕົວກໍອອກມາອຳລາສະໂມສອນຢ່າງເປັນທາງການເນາະ ໃນມື້ວານນີ້ 1 ມິຖຸນາ 2026 ຜ່ານເຟສບຸກສ່ວນຕົວ ແລະກະສະໂມສອນທາງດ້ານບີຈີປະທຸມກໍມີການປະກາດຂອບໃຈ ປະກາດອຳລາກັນຢ່າງເປັນທາງການເນາະ ກໍຖືວ່າໝົດສັນຍາໄປນະ. ເຊິ່ງຫຼາຍຄົນກໍອາດຈິນຕະນາການມາເຖິງລາວລີກ 1 ນະ ກໍອາດຈະມີໂອກາດທີມໃນລາວລີກ 1 ອາດຈະດຶງຕົວມາຮ່ວມທີມ ເຊິ່ງວ່າຕົວເຕັງກໍອາດຈະເປັນເອໂຊລານະ ອາດຈະໄດ້ຕົວໄປກັບຄືນໄປຮ່ວມທີມອີກຄັ້ງໜຶ່ງເນາະ ແລະກໍຈະເປັນເສືອຕິດປີກ ເປັນແຊ້ມຕິດປີກກັນເລີຍເນາະ ຖ້າໄດ້ທາງດ້ານພຸດທະວົງ ສັງວິໄລ ຊ່ວຍທີມອີກຄັ້ງໜຶ່ງ ເພາະວ່າລະດູການທີ່ຜ່ານມາ ກໍນັບຕັ້ງແຕ່ເດືອນມິຖຸນາ 2025 ປີທີ່ຜ່ານມານະ ກໍມາເຖິງເດືອນມິຖຸນາ 2026 ນະ ກໍຄົບຮອບ 1 ປີກໍວ່າໄດ້ເນາະ. ທາງດ້ານພຸດທະວົງ ສັງວິໄລ ກໍໄປຫາປະສົບການກັບສະໂມສອນບີຈີປະທຸມ ທີມຈາກໄທລີກ 1 ກໍສ້າງຜົນງານໂດດເດັ່ນຢູ່ເນາະ ເຖິງວ່າຈະໄດ້ຮັບໂອກາດລົງສະໜາມຕົວສຳຮອງເປັນສ່ວນໃຫຍ່ ແຕ່ກໍໄດ້ຮັບບົດຮຽນຈາກນັກເຕະຜູ້ນຳທີມຫຼາຍພໍສົມຄວນນະ. ຫຼາຍຄົນກໍອາດຈະເຫັນຂ່າວທີ່ຜ່ານມາ ໜ້າສົນໃຈນະ. ກໍຖ້າຕິດຕາມວ່າລາວລີກໃນປີນີ້ອາດຈະມ່ວນເນາະ ເພາະວ່າຈະໄດ້ພຸດທະວົງມາຊ່ວຍທີມກໍເປັນໄດ້ນະ ກໍມີໂອກາດສູງກັນແລ້ວກັນນະ. ສ່ວນອີກຄົນໜຶ່ງກໍຈະເປັນທາງດ້ານບຸນພະຈັນ ບຸນກອງ ທີ່ວ່າໝົດສັນຍາກັບທາງດ້ານສະໂມສອນຊາວວາຍລ້ຽງ ແຊ້ມລີກສູງສຸດຂອງປະເທດກຳປູເຈຍນະ ເພິ່ນກໍມາຢູ່ລາວໃນປັດຈຸບັນນະ. ບຸນພະຈັນ ບຸນກອງ ມື້ວານກໍເຫັນຢູ່ໃນງານແລ່ນນະ ເພິ່ນກໍໄປຫຼິ້ນກິດຈະກຳຢູ່ງານດັ່ງກ່າວ. ກໍຖ້າຕິດຕາມກັນ ປີນີ້ອາດຈະໄດ້ສອງຄົນ ສອງຊຸບຕາ ມາໂຊສັກກະຍະພາບໃນລາວລີກ 1 ອີກຄັ້ງໜຶ່ງ ກໍຖ້າຕິດຕາມກັນແລ້ວກັນ. ດຽວເຮົາໄປປິດທ້າຍກັບຂໍ້ມູນຫຍໍ້ໆຂອງທາງດ້ານພຸດທະວົງ ສັງວິໄລ ກັນເດີ້. ເຊິ່ງວ່າພຸດທະວົງນະ ກໍກາຍເປັນນັກເຕະຕຳແໜ່ງແບັກຊ້າຍ ຫຼືວ່າຕົວເຕີມເກມເນາະ ເປັນນັກເຕະທີ່ດີທີ່ສຸດໃນຕຳແໜ່ງນີ້ເນາະ ໃນປັດຈຸບັນເນາະ ເພາະວ່າລ່າສຸດເພິ່ນກໍໄດ້ມີການພິສູດໃຫ້ເຫັນແລ້ວວ່າ ນັກເຕະທີ່ດີທີ່ສຸດເນາະ ໃນຕຳແໜ່ງນີ້ເນາະ ກໍຄືພາທີມຊາດລາວຊຸດໃຫຍ່ເປີດບ້ານເອົາຊະນະທາງດ້ານທີມຊາດເນປານໄປ 2-1 ໃນການແຂ່ງຂັນບານເຕະຊິງແຊ້ມອາຊີ ຫຼືວ່າລາຍການເອຊຽນຄັບ 2027 ຮອບຄັດເລືອກນັດທີ 2 ຂອງກຸ່ມ F ທີ່ຜ່ານມາ. ເຊິ່ງວ່ານັດດັ່ງກ່າວ ທາງດ້ານພຸດທະວົງກໍສາມາດສ້າງຜົນງານຢ່າງໂດດເດັ່ນ ແອັດຊິດໄປສອງຄັ້ງ ກໍຄືໂດຍການເປີດຈາກລູກເຕະມຸມງາມໆໃຫ້ກັບທາງດ້ານດາມົດ ທອງຄຳສະບັດ ຍິງເຂົ້າໄປໃນປະຕູທຳອິດເນາະ. ສ່ວນວ່າປະຕູທີສອງກໍສົ່ງສຸດສວຍໃຫ້ກັບທາງດ້ານປີເຕີ ພັນທະວົງ ຍິງປະຕູທີສອງໃຫ້ກັບທີມຊາດລາວ ເອົາຊະນະທາງດ້ານທີມຊາດເນປານໄປ 2-1 ເນາະ. ສຳລັບເສັ້ນທາງການເປັນນັກເຕະຂອງທາງດ້ານພຸດທະວົງ ສັງວິໄລ ນະ ກະເປັນນັກເຕະທີ່ວ່າຫຸ່ນດີເນາະ ສ່ວນສູງແມ່ນ 170 ຊັງຕີແມັດ ນ້ຳໜັກ 70 ກິໂລກຣາມ. ປັດຈຸບັນກໍອາຍຸ 20 ປີເນາະ ເກີດຢູ່ທີ່ບ້ານຫົວແຊ ເມືອງບາຈຽງ ແຂວງຈຳປາສັກ ກໍເປັນນັກເຕະບ້ານດຽວກັນກັບທາງດ້ານປີເຕີ ພັນທະວົງເນາະ. ສ່ວນວ່າເສັ້ນທາງການເປັນນັກເຕະກໍເລີ່ມຕົ້ນໂດຍການເປັນນັກເຕະເຍົາວະຊົນຂອງທາງດ້ານເອໂຊລາ FC ນະ ໃນປີ 2015 ຕັ້ງແຕ່ອາຍຸ 11 ປີພຸ້ນນະ ຈົນກ້າວຂຶ້ນເປັນນັກເຕະກຳລັງຫຼັກຂອງສະໂມສອນເອໂຊລາ ແລະກໍຕິດທີມຊາດມາໂດຍຕະຫຼອດ. ເຊິ່ງວ່າລະດູການລ່າສຸດນັ້ນກໍພາທາງດ້ານເອໂຊລາປົດລັອກເນາະ ຄວ້າແຊ້ມເປັບຊີລາວລີກ 1 ເປັນສະໄໝທຳອິດນະ ໃນຄັ້ງປະຫວັດສາດນະ ກໍຖືວ່າສ້າງຜົນງານຢ່າງໂດດເດັ່ນນະ ແລະກໍຍັງພາທາງດ້ານເອໂຊລາຄວ້າແຊ້ມການແຂ່ງຂັນບານເຕະຊິງຂັນພະນະທານນາຍົກລັດຖະມົນຕີແຫ່ງ ສປປ ລາວ ຄັ້ງທຳອິດນະ ກໍຖືວ່າຍາດໄດ້ສອງແຊ້ມໃນປີດຽວນະ ຖືວ່າຟອມຮ້ອນແຮງເສຍເຫຼືອເກີນເນາະ ທາງດ້ານພຸດທະວົງ ສັງວິໄລ. ສ່ວນຜົນງານໃນທີມຊາດກໍຕິດທີມຊາດຕັ້ງແຕ່ U14 16 19 23 ກັບທີມຊາດລາວຊຸດໃຫຍ່ນະ. ກໍແນ່ນອນວ່າປັດຈຸບັນພຸດທະວົງເປັນຕົວເລືອກທີ່ດີທີ່ສຸດນະ ເປັນນັກເຕະທີ່ໜ້າຈັບຕາຂອງທີມຊາດລາວຊຸດ 22 ປີ 23 ປີເນາະ ທີ່ວ່າກຽມຈະເຂົ້າຮ່ວມງານມະຫະກຳຊີເກມຄັ້ງທີ 33 ຢູ່ທີ່ປະເທດໄທເປັນເຈົ້າພາບໃນເດືອນທັນວາ 2025 ນີ້ນະ ກໍຖືວ່າເປັນຕົວເລືອກສຳຄັນກັນເລີຍລະ ແລະກໍຈະເປັນປະສົບການຄັ້ງໃຫຍ່ເນາະ ໄດ້ໄປຫຼິ້ນໃນໄທລີກເປັນຄັ້ງທຳອິດຂອງທາງດ້ານພຸດທະວົງ ສັງວິໄລ ກໍເປັນນັກເຕະລາວຄົນທີ 5 ທີ 6 ທີ 7 ປະມານນີ້ເນາະ ທີ່ວ່າເຄີຍໄປຫຼິ້ນໃນໄທລີກນະ ກໍນັບຕັ້ງແຕ່ລຸ້ນລຳເນົາພຸ້ນນະເນາະ ລຳເນົາມາ ແລ້ວກໍມີທາງດ້ານສຸກອຳພອນ ແລ້ວກໍຫຼາຍໆຄົນທີ່ຜ່ານມາ. ແນ່ນອນໃນອະນາຄົດມັນຍັງຍາວໄກເນາະ ເພາະວ່າພຸດທະວົງອາຍຸພຽງ 20 ປີເນາະ ຍັງຫຼິ້ນທີມຊາດ ຫຼິ້ນບານເຕະໄດ້ອີກຫຼາຍປີ ກໍຖ້າຕິດຕາມຜົນງານກັນແລ້ວກັນເນາະ. ນີ້ເປັນຂ່າວດີຂອງຊາວລາວທັງປະເທດ ແລະ ຊາວລາວທັງປະເທດຕະຫຼອດ ຖ້າຕິດຕາມຜົນງານຂອງນ້ອງນະ ກ່ອນທີ່ວ່າຈະກັບມາຮັບໃຊ້ທີມຊາດລາວອີກຄັ້ງໜຶ່ງນະ.